ວງບໍ່ແກ້ວ ຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີເນື້ອທີ່ 6,196 ກິໂລຕາແມັດ, ມີຊາຍແດນຕິດຈອດກັບສອງປະເທດ ຄື ລາຊະອານາຈັກໄທ, ສະຫະພາບມຽນມາ ແລະ ບັນດາສາມແຂວງພາກເໜືອຂອງລາວ, ມີແຂວງຫຼວງນ້ຳທາ, ອຸດົມໄຊ ແລະ ແຂວງໄຊຍະບູລີ. ແຂວງບໍ່ແກ້ວປະກອບດ້ວຍຫ້າເມືອງ ແລະ ໜຶ່ງເຂດເສດຖະກິດພິເສດ. ໃນນັ້ນມີເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ເມືອງປາກທາ, ເມືອງຜາອຸດົມ, ເມືອງເມິງ ແລະ ເຂດເສດຖະກິດພິເສດສາມຫຼ່ຽມຄຳ, ປະກອບດ້ວຍ 13 ຊົນເຜົ່າ, 248 ບ້ານ. ໃນນີ້ແບ່ງອອກເປັນ 43 ກຸ່ມບ້ານ, ມີພົນລະເມືອງທັງໝົດ 249,633 ຄົນ, ຍິງ 122,473 ຄົນ. ແຂວງບໍ່ແກ້ວມີດ່ານສາກົນສາມແຫ່ງ, ມີຂົວມິດຕະພາບລາວໄທແຫ່ງທີ 4 ຫ້ວຍຊາຍ-ຊຽງຂອງ ທີ່ເຊື່ອມຈອດກັບເສັ້ນທາງ R3, ມີແມ່ນ້ຳຂອງຕອນເໜືອ ແລະ ສະໜາມບິນສາກົນບໍ່ແກ້ວ, ເຊິ່ງເປັນເງື່ອນໄຂທີ່ເອື້ອອຳນວຍຄວາມສະດວກໃນການເຊື່ອມໂຍງທາງດ້ານເສດຖະກິດ ແລະ ການທ່ອງທ່ຽວກັບບັນດາແຂວງ ແລະ ປະເທດໃກ້ຄຽງ. ແຂວງບໍ່ແກ້ວເປັນແຂວງພູດອຍ ກວມເອົາ 70 ສ່ວນຮ້ອຍຂອງເນື້ອທີ່ທັງໝົດ ທີ່ມີຄວາມອຸດົມສົມບູນໄປດ້ວຍຊັບໃນດິນ, ສິນໃນນ້ຳ, ທຳມະຊາດທີ່ສວຍງາມ, ປະຫວັດສາດ ແລະ ວັດທະນະທຳທີ່ມີຄວາມຫຼາກຫຼາຍ, ມີທິວທັດທີ່ງົດງາມ, ຮີດຄອງປະເພນີທີ່ເປັນເອກະລັກປະຈຳທ້ອງຖິ່ນ, ອັນເປັນທ່າແຮງໃຫ້ແກ່ອຸດສາຫະກຳການທ່ອງທ່ຽວທາງດ້ານທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ແຂວງບໍ່ແກ້ວມີແຫຼ່ງທ່ອງທ່ຽວທັງໝົດ 77 ແຫ່ງ, ໃນນັ້ນມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ 54 ແຫ່ງ, ປະຫວັດສາດສີ່ແຫ່ງ ແລະ ວັດທະນະທຳ 19 ແຫ່ງ. ແຫຼ່ງທ່ອງທ່ຽວທີ່ໄດ້ຮັບການພັດທະນາ ແລະ ເປີດບໍລິການໃຫ້ແກ່ນັກທ່ອງທ່ຽວໄດ້ທ່ຽວຊົມ ມີຫໍຫຼັກເມືອງ, ພະທາດສຸວັນນະຜາຄຳ ທີ່ໄດ້ປະກາດຮັບຮອງເປັນມໍລະດົກແຫ່ງຊາດລະດັບທ້ອງຖິ່ນ, ວັດຈອມເຂົາມະນີລັດ, ຜາພະປາກງາວ, ເມືອງເກົ່າສຸວັນນະໂຄມຄຳ, ຄ້າຍເກົ່າທະຫານຝຣັ່ງ ທີ່ໄດ້ຮັບການບູລະນະຄືນໃໝ່ ແລະ ໄດ້ເປີດເປັນແຫຼ່ງທ່ອງທ່ຽວ, ຈຸດນັ່ງຊົມທັດສະນີຍະພາບສ່ວນໜຶ່ງຂອງເຂດເທດສະບານເມືອງຫ້ວຍຊາຍ ແຂວງບໍ່ແກ້ວ ທີ່ມີການບໍລິການອາຫານ ແລະ ກາເຟ. ນອກຈາກສະຖານທີ່ທ່ອງທ່ຽວທີ່ໄດ້ກ່າວມານັ້ນ, ຍັງມີສະຖານທີ່ທ່ອງທ່ຽວທີ່ໜ້າສົນໃຈ, ບໍ່ວ່າຈະເປັນປ່າສະຫງວນແຫ່ງຊາດນ້ຳກ່ານ, ດອນຊາວ, ດອນເຜິ້ງຄຳ, ເຊິ່ງເປັນຈຸດທີ່ຄົ້ນພົບພະພຸດທະຮູບເປັນຈຳນວນຫຼວງຫຼາຍ, ໂດຍສະເພາະແມ່ນພະເຈົ້າອົງຫຼວງ ແລະ ວັດບູຮານຈຳນວນໜຶ່ງ. ປັດຈຸບັນໄດ້ປະດິດສະຖານໄວ້ທີ່ວັດພະເຈົ້າທອງທິບພັດທະນາລາມເມືອງຕົ້ນເຜິ້ງ, ວັດສີບຸນເຮືອງ, ພະທາດດອຍມອນ ແລະ ສະຖານທີ່ອື່ນໆ. ນອກນັ້ນຍັງມີສິ່ງເອື້ອອຳນວຍຄວາມສະດວກທາງດ້ານທີ່ພັກແຮມ, ຮ້ານອາຫານ, ຮ້ານຂາຍສິນຄ້າທີ່ລະນຶກ ໃຫ້ບໍລິການນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວຊົມ. ໃນປີທ່ອງທ່ຽວລາວ 2024 ຜ່ານມາ, ແຂວງບໍ່ແກ້ວມີຫຼາກຫຼາຍກິດຈະກຳທີ່ຕິດພັນກັບການສົ່ງເສີມການທ່ອງທ່ຽວທີ່ໄດ້ຈັດຂຶ້ນໃນແຕ່ລະເດືອນຂອງທຸກໆປີ, ເຊັ່ນ ພິທີບູຊາຫໍຫຼັກເມືອງ, ບຸນນະມັດສະການພະທາດສຸວັນນະຜາຄຳ, ງານບຸນປະເພນີບັນດາເຜົ່າ, ເທດສະການດອກງິ້ວບານ ແລະ ບຸນປີໃໝ່ລາວທີ່ດອນປຸງເມືອງຫ້ວຍຊາຍ, ງານບຸນກິນຈຽງຊົນເຜົ່າມົ້ງເມືອງຕົ້ນເຜິ້ງ, ເທດສະການທ່ອງທ່ຽວປ່າຫວາຍຫຼວງເມືອງເມິງ, ງານເທດສະການພືດກະສິກຳເມືອງຫ້ວຍຊາຍ, ບຸນປະເພນີຍຸນກະຂອງຊົນເຜົ່າກຶມມຸຣອກເມືອງຜາອຸດົມ, ເທດສະການບຸນພາຂວັນໃຫຍ່ເມືອງປາກທາ, ບຸນບັ້ງໄຟເຜົ່າໄຕລືຫ້າໝູ່ບ້ານ, ບຸນປະເພນີອອກພັນສາ, ຊ່ວງເຮືອ, ໄຫຼເຮືອໄຟ, ແຂ່ງຂັນກິລາຮາບມາລາທອນທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ຍ້ອນເຫັນໄດ້ທ່າແຮງດ້ານການທ່ອງທ່ຽວຂອງແຂວງຄືແນວນັ້ນ, ໃນໄລຍະຜ່ານມາ, ຄະນະພັກ, ອົງການປົກຄອງແຂວງ ຈຶ່ງຖືເອົາວຽກງານການທ່ອງທ່ຽວເປັນບຸລິມະສິດ, ພ້ອມທັງເອົາໃຈໃສ່ພັດທະນາ ແລະ ສົ່ງເສີມການທ່ອງທ່ຽວຢູ່ແຂວງບໍ່ແກ້ວໃຫ້ດີຂຶ້ນເປັນກ້າວໆ ເພື່ອການພັດທະນາເສດຖະກິດສັງຄົມຂອງແຂວງ, ສົ່ງເສີມການຜະລິດສິນຄ້າ, ການບໍລິການ, ການສ້າງວຽກເຮັດງານທຳ, ສ້າງລາຍຮັບ ເພື່ອນຳເອົາເງິນຕາຕ່າງປະເທດມາສູ່ທ້ອງຖິ່ນ ໂດຍທາງກົງ ແລະ ທາງອ້ອມ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນແຂວງນັບມື້ໃຫ້ດີຂຶ້ນ.